າວພອງ ມາກັບຜູ້ບ່າວບໍ່? ຜູ້ສາວຊື່ຫຍັງເນາະ ຜູ້ສາວນີ້? ຊື່ນີ້. ເອົາ ໜຶ່ງ ສອງ ສາມ ຮຽບຮ້ອຍ. ໜຶ່ງ ສອງ ສາມ ຈັ່ງຊີ້ແມ່ນບາດນີ້ ເມື່ອທ່ານທັງສອງໝາຍຄວາມເປັນຄູ່ກັນແລ້ວ ຂໍສຽງຕົບມືອີກເທື່ອໜຶ່ງໃຫ້ທາງອັນເຈົ້າລຸງສຸກເນາະ ເຈົ້າ ໃຫ້ຂຶ້ນ ນີ້ເດ້ທີມງານ ຢ່າງໜ້ອຍກໍສອງນະ. ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ໂດຍກະສຳລັບຄລິບມື້ນີ້ ບ່າວຊີກະໄດ້ອັບເດດ ແລ້ວກະໃຫ້ພີ່ນ້ອງໄດ້ຮັບໄດ້ຊົມເນາະ ວ່າບັນຍາກາດຢູ່ງານກິນດອງທາງເຂດຊົນນະບົດບ້ານເຮົາເນາະ. ມື້ນີ້ກະຖືກເປັນມື້ຜູກແຂນເຈົ້າບ່າວເຈົ້າສາວເນາະ. ບ່າວຊີກະໄດ້ມາຮ່ວມອີກ ເປັນມື້ທີສີ່ເນາະ ທີ່ໄດ້ມາຮ່ວມງານກິນດອງທາງບ້ານເຮົາພີ່ນ້ອງເນາະ. ກະຄືດອງນ້ອງຊາຍເນາະ ເພິ່ນໄດ້ຜູກແຂນມື້ນີ້ເນາະ. ດຽວເຮົາໄປຕິດຕາມຮັບຊົມເບິ່ງນຳກັນເນາະ. ແລ້ວກະບ່າວຊີກະໄດ້ມີຊື່ອີກໃດ໋ພີ່ນ້ອງເອີຍ ເປັນເດັກເສີບນ້ຳກ້ອນເນາະ ຫຼືວ່າເດັກເສີບອາຫານນີ້ແຫຼະ. ແລ້ວກະສອງມາ ເຂົາຈັດໃຫ້ບ່າວຊີນີ້ເປັນຜູ້ຈັບພາບເນາະ ເວລາເຂົາ ອັນນີ້ ເພິ່ນຊິອ່ານບົດບັນທຶກເນາະ ເຈົ້າບ່າວເຈົ້າສາວ ຫຼືວ່າເພິ່ນຊິ ອັນນີ້ ມີພີ່ນ້ອງ ຫຼືວ່າແຂກເນາະ ເພິ່ນໄດ້ມອບເບຍ ນີ້ເພິ່ນກະບອກໃຫ້ບ່າວຊີກະເປັນຜູ້ຈັບພາບໃຫ້ເນາະ. ມີແຕ່ວ່າເຮົາຕິດຕາມຮັບຊົມເບິ່ງນຳກັນອີກເທື່ອ ໄປພີ່ນ້ອງ. ມື້ນີ້ກະມາຜູກແຂນເຈົ້າບ່າວເຈົ້າສາວເນາະ ແຕ່ວ່າຕອນນີ້ກະກຳລັງບ່າວພອນເພິ່ນກະ ອັນນີ້ ສວດມົນຢູ່ເນາະ ບໍ່ທັນໄດ້ຜູກ ກະຊິໄດ້ອອກໄປກ່ອນ. ຊົ່ວໂມງເວລາກະຕອນນີ້ກະຖືກຢູ່ 8 ໂມງ 8 ໂມງແລ້ວເດ້ພີ່ນ້ອງເອີຍ ບໍ່ທັນໄດ້ຜູກແຂນເນາະ. ກວ່າຊິແລ້ວ ໝໍພອນເພິ່ນຊິ ອັນນີ້ ມົນໃຫ້ ແລ້ວກະໄດ້ຜູກປະມານ 9 ໂມງ 10 ໂມງນີ້ແຫຼະ. ເຈົ້າພາບເພິ່ນກະໄດ້ຈັດໃຫ້ເປັນມືກ້ອງແດ່ ຊິອັບເດດຍາມອັນນີ້ເຂົາເຈົ້າໄດ້ອ່ານບົດບັນທຶກເນາະ ຫຼືວ່າອັນນີ້ແຂກພີ່ນ້ອງເພິ່ນໄດ້ອັນນີ້ມອບເບຍ ເພິ່ນກະໃຫ້ເຮົາຈັບພາບ. ໄປທຸກຄົນ ໂອ້ ປາໂທ້ 8 ໂມງ 9 ໂມງແລ້ວບໍ່ຈັກອັນນີ້. ມາຜູກແຂນເຈົ້າບ່າວເຈົ້າສາວ ແລ້ວກະບ່າວຊີກະໄດ້ອັບເດດເນາະ ມາເບິ່ງງານກິນດອງທາງເຂດຊົນນະບົດບ້ານເຮົາອີກເທື່ອ. ໂອ້ ປານນີ້ເຂົາຜູກແລ້ວແຂນເນາະ. ໂອ້ ມາຄົບແລ້ວບໍ່? ໂອ້ ກະລາພາກລົດເນາະ. ໂອ້ ບັດນີ້ເນາະ. ບໍ່ຕິແລ້ວ ເພາະວ່າຢູ່ຫັ້ນມັນກະບໍ່ມີເດີ່ນບ່ອນຊິພາກລົດ. ອັນໜຶ່ງ 5,000 5,000 ເອົາເລີຍ. ບັດເຊີນນີ້ບໍ່ທັນມາເດີເນາະ 11 12 ໂມງພຸ້ນແຫຼະ. ອໍ ເຂົາຜູກແລ້ວເດ້ ເຂົາຜູກແລ້ວບໍ່ຈັກ ມາຜູກແຂນເຈົ້າບ່າວເຈົ້າສາວ. ເອົ້າ ທາງພີ້ຄືວ່າຈັບງົວ ກຽມດອງແລ້ວບໍ່ຈັກຄືກັນ ຮະ. ໂອ້ ງານເຂົ້າແລ້ວບາດນີ້ ໄປ ໄປ. ໂອ້ຍ ເຈົ້າບ່າວນີ້ ມີແຕ່ຊຸດຂາວເນາະ. ເຂົາຜູກແຂນແລ້ວບໍ່? ນັ້ນເດ້ ຍັງເນາະ. ປ້າໂທ້ 9 ໂມງແລ້ວເດ້ນີ້ 9 ໂມງແລ້ວ. ໄດ້ 9 ໂມງແລ້ວເດ້. ໂອ້ ເຂດຊົນນະບົດ ຫາຊອກຫາອັນນີ້ຜູ້ສາວກ່ອນ ຊິຖ່າຍຜູ້ສາວໃຫ້ເບິ່ງແດ່. ໂອ້ ມາຈັດງານນຳນີ້ ສວຍ. ຈັກຊິຖືກອີ່ຫຍັງ. ຂ້ອຍຖືກປານນີ້ກະຍັງຂ້ອຍ ບໍ່ ຮະ ຂ້ອຍຖືກກະຍັງ. ໂຕະພາກນັ້ນແມ່ນ ອັນນີ້ໂຕະບັດເຊີນເນາະ ບັດເຊີນບໍ່ທັນໄດ້ມາ ສະນັ້ນບັດຊວນເດ້. ຫຼັງຈາກອັນນີ້ຜູກແຂນເຈົ້າບ່າວເຈົ້າສາວແລ້ວເນາະ ແລ້ວກະໄດ້ເຊີນ ໄດ້ຊວນ ຫຼືວ່າໄດ້ເຊີນຮັບປະທານອາຫານເນາະ ແຂກຖືກບັດຊວນເນາະ ຕອນນີ້ ແຕ່ວ່າບັດເຊີນບໍ່ທັນມາ ປະມານ 11 ໂມງ ຫຼື 12 ໂມງເນາະ ແມ່ນໂຕະພາກໜ້າ ງານກິນດອງຢູ່ເຂດຊົນນະບົດບ້ານເຮົານີ້ແຫຼະມື້ນີ້. ວົງດົນຕີນີ້ແມ່ນມາຈາກອັນນີ້ ຈຳບໍ່ ຈຳປາສັກບໍ່? ວົງຫຼັກ 3 ຫຼັກ 3 ຫຼັກ 3 ບໍ່? ໂອ້ ມາຈາກຫຼັກ 3 ໂອ້. ກາບຂໍອະນຸຍາດຮຽນເຊີນ ຮຽນເຊີນ ກຽມພ້ອມເປີດງານກະແມ່ນ ແລ້ວກະມີທາງເຈົ້າຕາງໜ້າຂຶ້ນໃຫ້ຄຳໂອວາດເນາະ ເລື່ອງໃນລາຍລະອຽດກະຖືວ່າມອບໃຫ້ທາງເຈົ້າພາບເພິ່ນເນາະ. ອະນຸຍາດອີກເທື່ອໜຶ່ງເນາະ ເຈົ້າ ຂໍອະນຸຍາດອ່ານລາຍຊື່ທັງສອງເຈົ້າພາບ ເຈົ້າ ພີ່ນ້ອງໄດ້ຈະໄດ້ສຳເລັດເສັດສິ້ນພິທີ. ເຫັນໃຈທັງພີ່ນ້ອງບາງສ່ວນເພິ່ນ ໂອ້ຍ ປານໃດເວົ້າໄກຊິຈັດໃຫ້ເພິ່ນ ອັນນີ້ ແຕ່ວ່າມື້ນີ້ທາງພີ່ນ້ອງເຮົາເຂົ້າມາມັດແຂນ ຈາກງານສິລິມຸງຄຸນສ້າງຄອບຄົວໃໝ່ ກະຖືວ່າເປັນກຽດທຸກໂຕະທຸກທ່ານ ເພັດສະຫວັນ ເຂື່ອນອຸບົນເນາະ ແລ້ວກໍພ້ອມດ້ວຍເຈົ້າບ່າວ ຊິເປັນທາງອານ້ອງຊາຍ ອານ້ອງເຂື່ອນອຸບົນເນາະ ຜູ້ເປັນລູກ ແລະ ຫຼານຊາຍ. ອີກທ່ານໜຶ່ງ ທາງເຈົ້າພາບຝ່າຍຍິງ ກໍຊິເປັນທາງທ່ານບຸນທອງ ໄຊຍະເຮີເນາະ ທ່ານຄຳສຸກ ວົງບຸນໄຊ ທ່ານຄຳເກີດ ບຸດຕະວັນ ທ່ານສີທົນ ສາວພູວົງ ເນາະ ທ່ານບຸນທຽນ ໂຈມມະນີ ເຈົ້າພັນເລັກ ສາວພູມ ສາວພູມ ໄຊຍະເຮີ ແລ້ວກໍທ່ານນາງສາວຈິນ ບຸດຕະວັນ ບ່າວເບີຍ ບ່າວເບີຍ ສາວ ໃຫ້ກຽດ ຄັກໆເດ້ ຂໍຮຽນເຊີນຍິງເບື້ອງຊ້າຍ ຊາຍເບື້ອງຂວາ ເຈົ້າບ່າວເຈົ້າສາວເຄືອກາງເນາະ ເອົາຕາມຮີດ 12 ຂອງ 14 ປະເພນີ ຕອນນີ້ກໍກຳລັງອັນນີ້ກຽມເນາະ. ໂອ້ ອາກາດເຫັນໃຈທັງພີ່ທັງນ້ອງເຮົາເນາະ ເອົາເວົ້າບໍ່ໄດ້ ບາງເທື່ອມື້ແລງເຮຍມາອີ່ຫຼີ ຝົນນີ້ເນາະ ຮ້ອນຫຼາຍ ເຫັນສອງສາມມື້ນີ້ ໂອ້ ອາກາດບໍ່ທຳມະດາ ພີ່ນ້ອງເຮົາ ຈະຮ້ອນຜິດປົກກະຕິ. ໂຄສົກກະຮ້ອງເພງເລື້ອຍໆ ເຫື່ອແຕກປຽກ ຄູ່ມື້ສັບອາບນ້ຳ ເພາະວ່າໂຄສົກກະມັກກິນເບຍເດ້. ເຈົ້າ ເຈົ້າເນາະ ເອົາ ມາແລ້ວ ທາງເຈົ້າພາບຝ່າຍຊາຍນະ ເຈົ້າ ປະມານຢູ່ເຈັດທ່ານນະ ເອົາເບື້ອງລະເຈັດທ່ານ ເອົາ ບໍ່ໄດ້ມີທາງການເມືອງ ການນຳເມືອງແດ່ນະ ເຈົ້າ ເປັນພິເສດທາງທ່ານຄຳເກີດ ບຸດຕະວັນນະ ແລະ ອີກທ່ານໜຶ່ງຊິເປັນທາງທ່ານສີທົນ ສາວພູວົງນະ ເຈົ້າ ການນຳເມືອງ ເຈົ້າເມືອງ ເມືອງພູວົງ ເຈົ້າ ກໍຖືວ່າໃຫ້ມາເປັນສັກຂີພິຍານ ຫຼືວ່າມາສິລິມຸງຄຸນນຳງານເຈົ້າລູກຫຼານສ້າງຄອບຄົວໃໝ່ເນາະ. ອະນຸຍາດ ຂໍຮຽນເຊີນ ຂໍຮຽນເຊີນນະ ເຈົ້າ ເປັນກຽດອີກເທື່ອໜຶ່ງນະ ທາງອັນເຈົ້າພາບສອງກັບສອງຝ່າຍ. ສະບາຍຫາຍຫ່ວງ ໃນໄລຍະຜ່ານມາ ຖ້າພໍ່ແມ່ກໍ ໂອ້ ເປັນຫ່ວງເປັນໃຍ ຄືເອື້ອຍແຫຼມກໍ ໂອ້ ນອນບໍ່ຫຼັບ ເພິ່ນວ່າ ຢ້ານຜູ້ບ່າວມາເສຍ ມື້ນີ້ດີໃຈ ເພິ່ນມີຄູ່ແລ້ວ ເພິ່ນວ່າ ສະບາຍ. ເຈົ້າ ຂໍສຽງຕົບມືອີກເທື່ອໜຶ່ງໃຫ້ທາງອັນເຈົ້າລຸງສຸກເນາະ ເຈົ້າ ໃຫ້ກ່າວເປີດງານ ອະນຸຍາດຂໍເຊີນ ເຊີນ. ກ່ອນອື່ນສະບາຍດີໝົດທຸກທ່ານເນາະ ທີ່ມາຮ່ວມງານໃນມື້ນີ້ ແລະ ຂໍຮຽນບັນດາທ່ານອຳນາດການປົກຄອງເກົ່າແກ່ໃນຫົກ ທີ່ເຄົາລົບນັບຖືຢ່າງສູງ ແລະ ຮຽນບັນດາທ່ານແຂກ ທ່ານຍິງ ທ່ານຊາຍ ທີ່ຮັກແພງທັງຫຼາຍ. ຂ້າພະເຈົ້າໃນນາມ ຂໍສະແດງຄວາມນັບຖື ແລະ ຮັກແພງ ຍາດພີ່ນ້ອງ ລຸງປ້າທັງສອງຝ່າຍ ແລະ ໝູ່ເພື່ອນຄູ່ບ່າວສາວ ທີ່ມາຮ່ວມງານໃນມື້ນີ້ເນາະ. ຂ້າພະເຈົ້າຮູ້ສຶກພາກພູມໃຈ ແລະ ປີຕິຍິນດີໄດ້ຮັບການມອບໝາຍຈາກເຈົ້າພາບ ໂອ້ ເນາະ ທັງສອງຝ່າຍ ທີ່ເຫັນບັນດາທ່ານແຂກ ສຽງມັນຄ່ອຍໂພດ ສ່ວນ ເຂດຄົນບໍ່ໄດ້ຍິນ ເວລາທີ່ຂ້າມາຮ່ວມງານຂອງພວກຂ້າພະເຈົ້າ. ພ້ອມດຽວກັນນີ້ ບັນດາທ່ານຍັງໄດ້ນຳເອົາວັດຖຸຈິດໃຈ ນຳເອົາຄວາມສາມັກຄີຮັກແພງອັນອົບອຸ່ນມາສູ່ພວກເຮົາ. ມີບັນຍາກາດທີ່ຄຶກຄື້ນມ່ວນຊື່ນ ມີຜົນສຳເປັນຢ່າງດີ. ບັນດາແຂກ ບັນດາທ່ານທີ່ຮັກແພງທັງຫຼາຍ, ດັ່ງທີ່ພວກເຮົາຮູ້ແລ້ວວ່າ ຕາມການເຊື້ອເຊີນ ແລະ ບອກເລົ່າໃນສະຖານພີ່ນ້ອງໝູ່ເພື່ອນ ລ່ວງໜ້າມາແລ້ວ, ມື້ນີ້ແມ່ນມື້ສັນວັນດີ ມື້ສີວັນຊອບ ມື້ປະກອບວັນງານ ແມ່ນວັນວິວາມະຫາມົງຄຸນ ສົມລົດ ຄູ່ສົມລົດໃໝ່ ລະຫວ່າງທ້າວນົງກັບນາງຈີນ ເຊິ່ງເຂົາເຈົ້າຮັກມັກກັນດ້ວຍຄວາມພໍໃຈ ປາສະຈາກການບີບບັງຄັບຈາກພໍ່ແມ່ທັງສອງຝ່າຍ ຈຶ່ງເຮັດໃຫ້ສາຍພັນຜົວເມຍຂອງພວກເຂົາເຈົ້າເອກະພາບກັນ. ສະນັ້ນຈຶ່ງໄດ້ຈັດງານບາສີສູ່ຂວັນຕາມຮີດຄອງປະເພນີທີ່ຖືກຕ້ອງຕາມລະບຽບກົດໝາຍ ແລະ ຕາມຮີດຄອງປະເພນີຂອງບ້ານເມືອງ ໃນວັນທີ 4 ເດືອນເມສາ 2026 ກົງກັບແຮມ 2 ຄ່ຳ 2 ຄ່ຳເດືອນ 5 ຫຼັກເນາະ ພ.ສ. 2569 ເຖິງວ່າພວກກ່ຽວສ້າງຄອບຄົວໂດຍຖືກຕ້ອງແລ້ວກໍຕາມ, ຂ້າພະເຈົ້າຂໍຮຽກຮ້ອງມາຍັງແຂກທຸກພາກສ່ວນ ຂໍໃຫ້ພວກທ່ານຈົ່ງສືບຕໍ່ກໍ່ສ້າງ ໃນເມື່ອເຂົາເຈົ້າໄປບໍ່ສ້າງຍັງບໍ່ງາມເນາະ ຫຼື ບໍ່ຮູ້ຄິດ ບໍ່ຮູ້ຄິດເປັນ ບໍ່ຮູ້ກໍເປັນເຮືອນເປັນຊານເນາະ. ຂໍໃຫ້ບັນດາທ່ານສຶກສາອົບຮົມ ເພື່ອຕອບສະໜອງຄວາມງາມຄວາມດີຂອງບັນດາທ່ານ. ຂ້າພະເຈົ້າທັງສອງ ເອົ້າ ເປັນຈັ່ງໃດອີກບາດນີ້? ໄມ້ທ່ານເບິດບໍ່ຈັກໄມ້ ໄມ້ທ່ານເບິດແລ້ວໄມ້ນີ້ ເສຍບັນຍາກາດແລ້ວບາດນີ້. ໂອ້ຍ ຊິມາແນວນີ້ ໄມ້ທ່ານເບິດນະ. ຂໍອະໄພເນາະ ບັນດາທ່ານ ມີການຕິດຂັດເນາະ. ຂ້າພະເຈົ້າ ເຈົ້າພາບທັງສອງຝ່າຍກໍໄດ້ຫ້າງຫາກະກຽມພາກັນສາມັກຄີ ແລະ ສະຖານທີ່ຄຳນັບຮັບຕ້ອນບັນດາທ່ານ ເພື່ອເປັນກຽດ ແຕ່ພວກເຮົາບໍ່ປາສະຈາກດ້ານອ່ອນ ແລະ ຂໍ້ຂາດຕົກບົກຜ່ອງ ເຊັ່ນ ອາຫານບໍ່ນົວ ຄົວບໍ່ຫອມ ບໍ່ຖືກກັບຈິດໃຈ ແລະ ຂອງບັນດາທ່ານ ຫຼືວ່າການບໍລິການເຄື່ອງດື່ມເບຍເຫຼົ້າ ບໍ່ທ່ວງທັນກັບເວລາ ສະຖານທີ່ແອອັດຄັບແຄບ. ພວກຂ້າພະເຈົ້າຂໍໂທດຂໍອະໄພ ຫວັງວ່າບັນດາທ່ານຄົງຈະໄດ້ອະໄພໃຫ້ແກ່ພວກຂ້າພະເຈົ້າດ້ວຍ. ໃນເວລາອັນມີຄ່າສຸດທ້າຍນີ້ ຂ້າພະເຈົ້າຂໍອວຍພອນໄຊອັນປະເສີດໃຫ້ແກ່ເຈົ້າພາບທັງສອງຝ່າຍ ຄູ່ສົມລົດໃໝ່ ຈົ່ງເປັນຜົວທິບເມຍແກ້ວເນາະ ຈົ່ງສົມຮັກສົມປາດຖະໜາ ໃນເວລາເຖົ້າແກ່ເປັນຜົວຮັ່ງເມຍມີເນາະ. ອວຍພອນໄຊແດ່ບັນດາທ່ານແຂກທຸກພາກສ່ວນທີ່ມາຮ່ວມງານໃນວັນນີ້ ຈົ່ງມີແຕ່ຄວາມສຸກໃນຄອບຄົວ ແລະ ສ່ວນຕົວ ມີສຳເລັດໃນໜ້າທີ່ການງານ. ທຸກປະການເນາະ. ມາຮອດນີ້ ຂ້າພະເຈົ້າຕາງໜ້າເຈົ້າພາບທັງສອງຝ່າຍ ຂໍປະກາດເປີດງານຄັ້ງນີ້ເປັນຕົ້ນໄປ. ຕໍ່ໄປນີ້ຂໍເຊີນບັນດາທ່ານທີ່ມີກຽດ ພ້ອມດ້ວຍຜູ້ຮັບປະທານອາຫານທ່ຽງ ດື່ມເຫຼົ້າດື່ມເບຍຕາມອັດທະຍາໄສເນາະ. ມີຫຍັງກໍ ພາຍຫຼັງກິນເຂົ້າກິນນ້ຳແລ້ວ ໃຫ້ບັນດາທ່ານຢູ່ຮ່ວມມ່ວນຊື່ນນຳພວກເຮົາເນາະ ຕາມເວລາທີ່ສົມຄວນຈຶ່ງເລີກລາກັນເນາະ. ລໍຖ້າເພງຂໍລາເດີ ຈັ່ງເມືອເນາະ. ສຳຄັນແມ່ນຜູ້ຢູ່ໃກ້ເນາະ ມາແຕ່ໄກ ນ້ຳມັນແພງ ໃຫ້ຢູ່ສອງມື້ເນາະ ຕອນມື້ອື່ນເດີ. ຜູ້ໃດມາແຕ່ຢູ່ໄກເນາະ ຫຼືວ່າມາແຕ່ລະມອງແຕ່ບ່ອນອື່ນເນາະ. ອັນນີ້ຂໍໃຫ້ບັນດາທ່ານ ພໍ່ແມ່ພີ່ນ້ອງ ເພື່ອນມິດສະຫາຍ ລູກຫຼານທຸກຄົນເນາະ ຢູ່ມ່ວນຊື່ນນຳກັນ ຢ່າງຕາມບ້ານນອກເຂົາຄຳເມເຮົານີ້ແຫຼະເນາະ. ຂໍຂອບໃຈ. ເບິດເນາະ ຫຼັງຈາກນັ້ນ ເຈົ້າພາບ ສະຫຼຸບ ບົດສະຫຼຸບເນາະ ຫຼືວ່າບົດບັນທຶກເຈົ້າບ່າວເຈົ້າສາວ ກະ ອັນເຈົ້າບ່າວເຈົ້າສາວເພິ່ນເປີດງານກ່ອນບາດໜຶ່ງນະ. ເມື່ອທ່ານທັງສອງໝາຍຄວາມເປັນຄູ່ກັນແລ້ວ ໄດ້ເປັນຜົວເປັນເມຍແທ້ ແມ່ນແລ້ວກໍຄົງສຸກສັນ ຫວັງໂມສີຈິດໃຈໄວ້ອົກດຽວກັນ ຕ່າງກໍສັດທາຍຶດໝັ້ນ ໃຝ່ຝັນເຖິງວັນວິວາ ພໍ່ແມ່ຍາດມິດຕ່າງຄິດຊ່ວຍເສີມເຕີມສ້າງ ຊ່ວຍເປັນພາລະທຸກຢ່າງ ໃຫ້ສົມດັ່ງປາດຖະໜາ ໃຫ້ຄູ່ສົມລົມສົມຮັກສົມດັ່ງອຸລາ ພໍ່ແມ່ເພື່ອນຝູງທົ່ວໜ້າ ຕ່າງກໍມາໃຫ້ອວຍພອນໃສ່ເນາະ. ເອົາຈັ່ງໃດພີ່ນ້ອງ ໃຫ້ເພິ່ນເຂົ້າພັກຜ່ອນບໍ່? ຮະ? ຫອມແກ້ມ ຫອມແກ້ມ ຫອມແກ້ມບໍ່? ຄັນຫອມແກ້ມແລ້ວຮ້ອງແຮງໆ ໃຫ້ພັກແດ່ບາດໜຶ່ງ. ຫອມແກ້ມ ຫອມບໍ່? ຫອມ. ຈັ່ງຊີ້ໃຄແດ່ ກະຈະມາມອບໃຫ້ທາງເຈົ້າບ່າວເພິ່ນຫອມແກ້ມເຈົ້າສາວເນາະ. ເພາະວ່າເຈົ້າສາວນີ້ໄດ້ປຽບ ເຈົ້າບ່າວມາຢູ່ນຳ ຄັນຮີດໂຄສົກເດ້ ເຈົ້າບ່າວນີ້ຢູ່ນຳເຈົ້າສາວເນາະ ຢ່າງໜ້ອຍກໍ 2-3 ເດືອນ ຫຼືວ່າປີໜຶ່ງ 2 ປີ ແມ່ນບໍ່? ເອົາ ນັບໜຶ່ງເຖິງສາມ ມືກ້ອງເຮົາກຽມພ້ອມເດີ ບໍ່ໃຫ້ພາດເດີ ຫອມສີຂ້າງໆແດ່ ເພາະວ່າມືກ້ອງມັນໄກເດ້ ມັນຖ່າຍບັດນີ້ເນາະ ຄ້າງໆເຫິກໆກໍໄດ້ ປະມານ 2 ນາທີ. ໄດ້ ໄດ້. ເອົາ ນັບໜຶ່ງເຖິງສາມ ແລ້ວກໍເອົາກຽມພ້ອມ ເອົາ ໜຶ່ງ ສອງ ສາມ ຮຽບຮ້ອຍນະ. ຂໍສຽງຕົບມືໜ່ອຍພີ່ນ້ອງ ຂໍສຽງຕົບມື. ສະແດງຄວາມຮັກຈິງຈາກໃຈ ຮັກຈິງມັກແພງ ອັນນີ້ເພິ່ນວ່າສະແດງຕໍ່ພີ່ຕໍ່ນ້ອງ ຮັບຮູ້ເບິດທຸກທົ່ວໜ້າວ່າຊັ້ນດອກ ເປັນສັກຂີພະຍານເດີພີ່ນ້ອງເດີ. ເຈົ້າສາວກໍເຊັ່ນກັນພີ່ນ້ອງເອີຍ ມີແຕ່ເພິ່ນຫອມ ເຮົາກໍຢ້ານເສຍປຽບ ເພິ່ນວ່າຫອມຄືກັນແຫຼະເນາະ ຊິຮັກຜົວຈົນເຖົ້າແກ່ຊະລາ ມີລູກເຕັມບ້ານ ມີຫຼານເຕັມເມືອງ ອັນຢູ່ນຳກັນຈົນດິນຟ້າສະຫຼາຍພຸ້ນແຫຼະພີ່ນ້ອງເນາະ. ມອບໃຫ້ເຈົ້າສາວຫອມແກ້ມເຈົ້າບ່າວຄືນອີກ ນັບໜຶ່ງເຖິງສາມ ກຽມພ້ອມແລ້ວບໍ່? ມືກ້ອງມັນສະບາຍດອກ ຈ້າງໄວ້ຢ່າງດີ. ເອົາ ໜຶ່ງ ສອງ ສາມ. ໂອ້ຍ ບໍ່ເຖິງດອກ. ໄດ້ບໍ່? ໜ້ອຍດຽວ. ຮະ? ເອົາອີກ ເອົາອີກ ເອົາອີກເນາະ. ເອົາອີກ. ເປັນນຳເຈົ້າບ່າວບໍ່ໂຈະ. ແມ່ນ. ເຫັນວ່າເພິ່ນສູງ. ເອົາສີໂຈະໆ ນັ້ນລະ ສີໂຈະໆ. ເອົາໄປ ກຽມບໍ່? ເອົາ ໜຶ່ງ ສອງ ໂຈະໆ ສາມ. ຈັ່ງຊີ້ແມ່ນ. ບາດນີ້ຂໍສຽງຕົບມື ຈະຂອບໃຈເປັນເສຍທາງຄອບຄົວໃໝ່ ອວຍພອນໃສ່ທາງຄອບຄົວໃໝ່ ຂໍໃຫ້ມີຄວາມສຸກກາຍສຸກໃຈ ຢູ່ດີມີແຮງ ເຈົ້າຟ້າໄປ ເຈົ້າບ່າວຍິນເຫຼົ້າໃຫ້ແຂກບັນດາທ່ານເນາະ ເດ້ ເຈົ້າບ່າວ. ເອົາ ຂໍຖ່າຍຮູບ ຂໍຖ່າຍຮູບເນາະ. ເອົາ ສາວຟອງອີກແລ້ວ ມາແລ້ວສາວຟອງ ຮະ. ຜູ້ບ່າວມາທາງບ້ານໃດ? ບໍ່ ຜູ້ບ່າວມາທາງບ້ານໃດ? ພູໂຮມ ພູໂຮມ ພູໂຮມ. ຜູ້ນີ້ເດ? ບ້ານໃດ? ບ້ານພູໂຮມ. ຊື່ຈັ່ງໃດ? ຈັ່ງໃດຜູ້ບ່າວ? ມີລູກແລ້ວ ລູກໜຶ່ງ. ຊື່ຈັ່ງໃດຜູ້ບ່າວນີ້? ຊື່ຈັ່ງໃດນີ້? ຮະ? ວົງ ບ້ານພູໂຮມ. ໂອ້ຍ ທີ່ມາຈາກ ນີ້ ນີ້ເດ້ ຜູ້ນີ້ເດ້ ຜູ້ນີ້ເດ້ ຊື່ຈັ່ງໃດ? ຊື່ໂສດ ນາມສະກຸນບໍ່ມີແຟນ. ອໍ ມາຈາກບ້ານໃດ? ແມ່ນຫຍັງ? ມາຈາກບ້ານໃດ? ຮະ? ບ້ານພູໂຮມບໍ? ນີ້ເດ້ຜູ້ບ່າວນີ້ເນາະ. ຊື່ຈັ່ງໃດຜູ້ບ່າວນີ້? ຮະ? ຊື່ຈັ່ງໃດຜູ້ບ່າວນີ້? ບໍ່ຈັກ. ໂອ້ ສາວພອງນີ້ ມາກັບຜູ້ບ່າວບໍ? ມາກັບຜູ້ບ່າວບໍ? ຮະ? ໂອ້ ຖືກບັດເຊີນເນາະ. ໂອ້ ຖືກບັດເຊີນເນາະ. ນີ້ຜູ້ສາວ. ໂອ້ຍ ບໍ່ແຈ້ງ ມັນມືດ ຈັບແສງບໍ່ໄດ້. ເອີຍ ຄົນງາມໆ ບໍ່ເຫັນເນາະ ບໍ່ເຫັນໜ້າເຫັນຕາ. ເອົາ ດຽວໆໆເນາະ. ຊື່ຈັ່ງໃດນີ້? ຊື່ຈັ່ງໃດນີ້? ຮະ? ເບິ່ງກ້ອງກ່ອນ. ຊື່ຈັ່ງໃດນີ້? ບໍ່ອາຍກ້ອງນາ. ຊື່ຈັ່ງໃດ? ຜູ້ສາວອາຍເນາະ. ບໍ່ ຜູ້ສາວຊື່ຫຍັງເນາະ? ຜູ້ສາວນີ້ ຊື່ເນ. ອໍ ສາວເນ ສາວເນ. ອັນນີ້ສາວຟອງເນາະ. ໂອ້ຍ ມາງານຍາມໃດເຫັນເພິ່ນທຸກທີເນາະ. ກັບສາວນາລີນີ້ເນາະ ມາທຸກງານເນາະ. ສາວ ຮະ? ຜູ້ບ່າວຊື່ຈັ່ງໃດ ຜູ້ບ່າວນີ້? ຮະ? ທິນ. ຮະ? ຮະ? ທິດ. ໂອ້ ມາຈາກບ້ານໃດ? ວົງວິໄລ. ວົງໄຊ. ພູໄຊ. ໂອ້ຍເນາະ ອ້າຍ ມາໄກເນາະ. ເທົ່າໃດໃສ່ນ້ຳມັນລົດ? ວ້າຍ ມັນຊິຮອດບໍ່? ເທົ່າໃດ? ປາໂທ້ ບັດກັບເດ ຊິຮອດບໍ່? ຮອດບໍ່? ປະຢັດ ປະຢັດຊ່ວງນີ້ເນາະ. ຈ້າ ມືຈັບເບຍແນມເບິ່ງກ້ອງ. ເຈົ້າ ເອົານັບໜຶ່ງເຖິງສາມກັນແລ້ວກັນເນາະ. ເອົາ ໜຶ່ງ ສອງ ສາມ ລຽບຮ້ອຍ. ຂໍສຽງຕົບມືແຮງໆ ຂໍສຽງຕົບມື. ບໍ່ຕ້ອງເຂົ້າເດີ ພີ່ນ້ອງເຮົາ ຜູ້ມອບຂອງຂວັນຫັ້ນບໍ່ຕ້ອງເຂົ້ານະ ມອບລຳວົງເລີຍ ຖ້າມັນຈັ່ງງ່າຍ.